ຂ້າພະເຈົ້າ ສີລອງ ກິ່ງແກ້ວອຸດົມ ເປັນຜູ້ປົກຄອງຂອງອຸດົມສຸກ ທີ່ວ່າໄດ້ມາຝຶກຊ້ອມຢູ່ນຳສູນບານເຕະແຫ່ງຊາດຈຳປີຈຳປາເນາະ ຢູ່ຫຼັກ 16 ຂອງເຮົານີ້. ໃນໄລຍະຜ່ານມາເນາະ ລູກຊາຍໄດ້ຝຶກຊ້ອມຢູ່ໃນສູນແຫ່ງນີ້ນີ້ເນາະ ກໍເປັນເວລາສອງເທີມ ເຂົ້າເທີມທີສາມ. ຜ່ານການຝຶກຊ້ອມເນາະ ຈາກທີ່ວ່າເບື້ອງຕົ້ນ ພື້ນຖານຂອງການເຕະບານ ຖືວ່າຂອງລູກຊາຍໃນໄລຍະຜ່ານມາ ຖືວ່າຍັງບໍ່ທັນມີພອນສະຫວັນ, ແຕ່ວ່າພາຍຫຼັງທີ່ພວກເຮົາມາຝຶກຊ້ອມຢູ່ໃນຈຸດນີ້ເນາະ ໄດ້ນຳພາລູກຊາຍມາຊ້ອມ ຖືວ່າການພັດທະນາການ ໂດຍສະເພາະແມ່ນການຫຼິ້ນບານບໍ່ ແມ່ນຫຍັງ ກໍຖືວ່າພັດທະນາຂຶ້ນ, ຫຼິ້ນຢູ່ໃນແບບວ່າທັກສະຂອງການເຕະບານ ຖືວ່າຢູ່ໃນລະດັບດີຂຶ້ນ. ການຝຶກສອນຂອງຄູຝຶກນີ້ເນາະ ກໍຖືວ່າບັນດາຄູຝຶກນັ້ນແຫຼະ ກໍໄດ້ເອົາໃຈໃສ່ເນາະ, ເຖິງວ່າຝົນຈະຕົກບໍ ສະພາບອາກາດບໍ່ເອື້ອອຳນວຍ ກໍບໍ່ໄດ້ພັກ, ຖືວ່າເອົາໃຈໃສ່ ແລ້ວກໍຕິດຕາມບັນດານັກຮຽນຂອງຕົນເນາະ, ໂດຍສະເພາະແມ່ນຜູ້ໃດຂາດບໍຕ່າງໆນີ້ ເພິ່ນກໍໂທນຳວ່າບໍ່ສະບາຍບໍ ເປັນຫຍັງຫັ້ນນະ. ອາທິດໃດທີ່ວ່າບໍ່ໄດ້ມາຝຶກຊ້ອມເນາະ ຖືວ່າເພິ່ນຕິດຕາມເປັນປະຈຳ. ຄັນເວົ້າໄປແລ້ວເນາະ ກໍຢາກຮຽກຮ້ອງ ແລະ ເຊີນຊວນບັນດາຜູ້ປົກຄອງຫັ້ນແຫຼະ ກໍຢາກໃຫ້ນຳລູກຫຼານເນາະ ມາຝຶກຊ້ອມ ມາຝຶກຢູ່ໃນສະໜາມແຫ່ງນີ້ເນາະ, ໂດຍສະເພາະແມ່ນສ້າງຈິດສຳນຶກໃຫ້ລູກຫຼານໄດ້ຮັກກິລາບານເຕະເນາະ, ເພາະວ່າກິລາບານເຕະກໍເປັນກິລາທີ່ວ່າຄ່ອນຂ້າງນິຍົມຢູ່ໃນບ້ານເຮົານັ້ນແຫຼະເນາະ. ແລ້ວກໍສ້າງໂອກາດໃຫ້ບັນດານັກກິລານີ້ເນາະ ລຶ້ງເຄີຍ ແລ້ວກໍສ້າງເງື່ອນໄຂທີ່ວ່າແລກປ່ຽນບົດຮຽນເຊິ່ງກັນແລະກັນໃນຂົງເຂດການຮຽນ ການສຶກສາທາງດ້ານກິລາຕ່າງໆ.